າກິນນຳກັນທຸກຄົນ. ຮາຍ ສະບາຍດີທຸກຄົນ. ວ້າ ມື້ນີ້ແດດຂະໜາດເລີຍ. ມື້ນີ້ສາວໄຊຢູ່ບ້ານກັບພໍ່ເຖົ້າເນາະທຸກຄົນ. ພໍດີພໍ່ເຖົ້າບໍ່ສະບາຍລະ ຢູ່ເປັນຄູ່ເພິ່ນເນາະທຸກຄົນ. ດຽວເຮົາຊິຂຶ້ນໄປຕຳໝາກຕອງກິນກັນ. ອັນນີ້ເປັນໝາກຕອງເນາະທຸກຄົນ ໃຜເຄີຍກິນແດ່? ດຽວຊິຂຶ້ນໄປຕຳໝາກຕອງກິນຕອນທ່ຽງເນາະທຸກຄົນ. ແດດມາກທຸກຄົນດູ. ຂໍຫຼີກໄປໜ້ອຍ ແດດໄມ່ໄຫວເລີຍ. ໂອ້ ແດດ. ມື້ນີ້ຢູ່ເຮືອນກັບພໍ່ເຖົ້າສອງຄົນເນາະທຸກຄົນ. ພໍດີວ່າເຂົາພໍ່ແມ່ໄປນາໝົດແລ້ວ. ນີ້ພໍ່ເຖົ້າຕົງນັ້ນນະ ນັ້ນນະ. ຢູ່ເຮືອນກັບພໍ່ເຖົ້າສອງຄົນຄ່ະ. ດຽວຊິຂຶ້ນໄປຕຳໝາກຕອງກິນຕົ້ມເນາະທຸກຄົນ. ວ້າ ແດດ. ກາຍຂັ້ນໃດກັນ. ພໍ່ເຖົ້າກິນລະເຂົ້ານະ? ປີ້ງລະ? ໂອເຄ. ມືດຕື້ໆເໝືອນເດີມທຸກຄົນ. ອັນນີ້ຄືໝາກຕອງເນາະທຸກຄົນ. ໃຜເຄີຍກິນແດ່ຕຳໝາກຕອງ? ປ້າ ຂຶ້ນມາໃນເຮືອນນະ ໂຄດຮ້ອນເລີຍທຸກຄົນ. ຊິມາຕຳກິນສົ້ມເນາະທຸກຄົນ. ມາເບິ່ງຂອງກິນມື້ເຊົ້ານີ້. ຕົ້ມໜໍ່ໄມ້ຈ້າ ຕົ້ມໜໍ່ໄມ້ເຕັມໝໍ້ເລີຍ. ຢູ່ສວນຂອງເຮົາມີກ້ວຍ ນີ້ ກ້ວຍຕຶງແລ້ວ ດຽວເຮົາຊິລົງໄປບັກເນາະທຸກຄົນ. ປ້າ ແດດຂະໜາດເລີຍ. ບໍ່ໄດ້ລົງຄລິບຫຼາຍມື້ເຕີບເນາະທຸກຄົນ. ຄິດຮອດກັນຢູ່ບໍ່? ນີ້ມາຜົມໜ້າ ມາຕັດຜົມໃໝ່. ໜ້າຮັກໄໝຄະ? ຕັດຜົມໃໝ່ຄືຢູ່ບໍ່? ຈັກໜ້ອຍກະດຳໜ້າປະທຸກຄົນເລີຍ. ຈັກໜ້ອຍກະໄດ້ເຫັນໜ້າຢູ່ແຕ່ທົ່ງໄຮ່ທົ່ງນາພຸ້ນແຫຼະທຸກຄົນ. ອ້າ ອາກາດຮ້ອນຂະໜາດທຸກຄົນເບິ່ງ. ນີ້ ອັນນີ້ກະຄືໝາກຕອງຂອງເຮົາເນາະທຸກຄົນ ຫຼືວ່າຝັ່ງໄທເຂົາເອີ້ນໝາກກະທ້ອນ. ນີ້ທຸກຄົນ ແຕ່ວ່າໝາກມັນຊິບໍ່ໃຫຍ່ ເປັນໝາກນ້ອຍໆ ແລ້ວກະສົ້ມໆເນາະທຸກຄົນ. ຊິມາຕຳ. ໃຜເຄີຍກິນບ້າງຄະ? ດຽວເຮົາຊິມາປອກເປືອກມັນເລີຍເນາະທຸກຄົນ. ສາວເຈນນີ້ກໍໄປລ້ຽງຄວາຍເນາະທຸກຄົນ ມື້ນີ້ນະ. ມີແຕ່ສາວໄຊກັບພໍ່ເຖົ້າທີ່ຢູ່ເຮືອນ. ດຽວເຮົາຊິມາປອກໝາກກະທ້ອນຕຳກັນເລີຍ. ຕຳໃສ່ກະປູນະແຊບໆທຸກຄົນ. ຕຳໃສ່ກະປູນາ ແລ້ວກະຜັກຂະແຍງ ຜັກຂະແຍງນາເນາະທຸກຄົນ. ມັນຊິຫອມໆ ນົວໆ. ແຕ່ວ່າອັນນີ້ນະ ສາວໄຊຕຳບໍ່ໄດ້ໃສ່ກະປູ ແລ້ວກະບໍ່ໄດ້ໃສ່ຜັກຂະແຍງເນາະ ເພາະວ່າມັນບໍ່ມີ. ຮ້ອນແຮງທຸກຄົນ ຖ້າອົບຜິວຄືສີຂາວເລີຍປານນີ້ ອາກາດຮ້ອນຂະໜາດ. ຕຳເອົາຈັກໜ່ວຍດີທຸກຄົນ. ຕອນນີ້ສາວໄຊກໍເຄີຍຢາກດຳໜ້າແລ້ວໄດ໋ທຸກຄົນເອີຍ. ຕອນນີ້ກໍແຊມຢູ່ ແຊມໜ້າຍອດນັ້ນແຫຼະ ມັນສີຂຸມ ແຕ່ວ່າຍັງບໍ່ທັນໄດ້ດຳ ຍັງບໍ່ທັນໄດ້ກ້າ ບໍ່ທັນໄດ້ຍາວເນາະທຸກຄົນ. ອີກຈັກໜ່ອຍ ພີ່ໆ FC ຜູ້ໃດວ່າງກໍມາດຳຊ່ອຍແດ່ເດີ. ກິນເຂົ້າກັບຕົ້ມໜໍ່ໄມ້ມື້ເຊົ້ານີ້ນະທຸກຄົນ. ຕົ້ມໜໍ່ໄມ້ກັບທອດໄຂ່ ໄດ້ແລ້ວລູກໜຶ່ງ. ທອດໄຂ່ ເອື້ອຍຊື້ໄຂ່ຝາກມາເຮືອເລີຍທຸກຄົນ. ອາດຊິສຽງດັງແດ່ເດີທຸກຄົນ ເພາະວ່າຂ້າງເຮືອນນີ້ເຂົາ ຕຳກິນຄົນດຽວຄືຊິບໍ່ແຊບເລີຍເດີທຸກຄົນ. ສາເດ້ມື້ນີ້ ໂຄດຮ້ອນ ໂຄດເອົ້າເລີຍທຸກຄົນ. ສົງໄສຝົນຊິຕົກແລ້ວ ຮ້ອນເອົ້າແບບນີ້ນະ. ໃຜອັນຢູ່ຝັ່ງໄທນະ ສາວໄຊເຫັນນະ ມັນລູກໃຫຍ່ໆເນາະທຸກຄົນ ລູກກະທ້ອນນະ ມັນຊິລູກໃຫຍ່ໆ ແລ້ວກະລົດຊາດມັນຊິຫວານ ເຂົາກິນທາງໃນມັນເນາະທຸກຄົນ. ແຕ່ວ່າອັນນີ້ສາວໄຊຕຳເອົາທາງນອກມັນເນາະທຸກຄົນ ນຸ່ນມັນ ໃນມັນກະຕຳໃສ່ນຳກັນເລີຍ ແຕ່ວ່າບໍ່ໄດ້ກິນ ມັນສົ້ມ. ຊິມເບິ່ງກ່ອນ. ສົ້ມຂະໜາດທຸກຄົນ ປ່ຽວມາກເລີຍ. ໃຜມີກະທ້ອນຫວານຝາກມາໃຫ້ກິນແດ່ ເອົາມາແລກກັນກັບອັນນີ້ຂອງສາວໄຊເນາະທຸກຄົນ. ອັນນີ້ສາວໄຊຊື້ເອົາເດີ ມັນບໍ່ມີກົກມັນ ສາວໄຊຊື້ເອົານຳເຂົາຂາຍ ຊື້ມາ 5000 ກີບ. ຕຳກິນພໍມີແຮງກາງເວັນນີ້ເນາະທຸກຄົນ. ຕຳເອົາຈັກໜ່ວຍວ່າຈະກິນໝົດເນາະທຸກຄົນ. ຕຳເອົາສີ່ໜ່ວຍ. ຢູ່ຝັ່ງໄທອາກາດເປັນແນວໃດທຸກຄົນ? ຢູ່ຝັ່ງລາວອາກາດໂຄດຮ້ອນເລີຍ ຮ້ອນແລ້ວກໍແບບຮ້ອນເອົ້ານະທຸກຄົນ. ສົງໄສຝົນຊິຕົກ ຊິມາຕົກທາງຝັ່ງລາວ ຊິຕົກໃຫ້ສາວໄຊດຳນາແຫຼະທຸກຄົນ. ທຸກຄົນເບິ່ງແຕ່ໜ້າສາວໄຊນີ້ຮ້ອນບໍ່ຮ້ອນເນາະທຸກຄົນ. ເຫື່ອໄຫຼໄຂ່ຍ້ອຍຂະໜາດທຸກຄົນ ຂະໜາດເດ້. ເອົານຳສັງກະສີ ເຮືອນສາວໄຊນະ ມັນເປັນສັງກະສີເນາະທຸກຄົນ. ມັນເລີຍເອົາ ຫາກະໄດ້ສີ່ມະ ດຽວເລາະອີກມະໜຶ່ງ ໃຫ້ມັນເປັນຫ້າມະນ້ອຍເນາະທຸກຄົນ. ເບິ່ງ ລູກກະທ້ອນທາງຝັ່ງລາວ ບາງທີລູກກະທ້ອນທາງຝັ່ງໄທໜ່ວຍໃຫຍ່ໆເລີຍທຸກຄົນ ແບບນີ້ແຫຼະ. ແຕ່ວ່າສາວໄຊເອີ້ນໝາກຕ້ອງເນາະທຸກຄົນ ຕຳໝາກຕ້ອງ. ບໍ່ຮູ້ວ່າທາງເຂດໃດເຂົາເອີ້ນແນວໃດນະ ເມັ້ນມາບອກກັນແດ່ເດີ. ທາງສາວໄຊເອີ້ນໝາກຕ້ອງ ແລ້ວກະ ຫຼືວ່າມັນບໍ່ແມ່ນອັນດຽວກັນບໍ່ທຸກຄົນ. ລູກກະທ້ອນມັນກະຄືກັນ ແຕ່ວ່າມັນໃຫຍ່ໆ ບາງທີມັນກະອາດຊິເປັນອັນດຽວກັນ ແຕ່ວ່າເອີ້ນຄົນລະແບບເນາະທຸກຄົນ ເອີ້ນຄົນລະຢ່າງກັບທີ່ຝັ່ງໄທ. ອ້າ ຮ້ອນ. ຖ້າຮອດຍາມດຳນາກະຕ້ອງແຂ່ງແດດດຳນາແນວນີ້ແຫຼະທຸກຄົນ ແດດໆແນວນີ້ນະ ແຂ່ງແດດດຳນາຕະຫຼອດຄູ່ມື້. ນຳຢູ່ເຮືອນນາກະຈົນຮ້ອນທຸກຄົນ ເອົາອັນປຸ້ມຕີນລົງໄປກະຈົນຢາໂພງພຸ້ນແຫຼະທຸກຄົນ ຄວາມວ່າຮ້ອນຂອງນ້ຳ. ປາກະຈົນວ່າຕາຍແດດພຸ້ນລະ. ນີ້ ຕອນນີ້ເຮົາກະແລ້ວແລ້ວເນາະທຸກຄົນ ດຽວເຮົາຊິມາຈັກກັນເລີຍ. ນີ້ເນາະທຸກຄົນ ຕອນນີ້ເຮົາກໍໄປລ້າງນ້ຳມາຮຽບຮ້ອຍແລ້ວເນາະ. ນີ້ໄດ້ປະມານນີ້ ຫ້າໝາກເນາະທຸກຄົນ. ດຽວເຮົາຊິມາຈັກກັນເລີຍ. ຈັກກໍສະບາຍເນາະທຸກຄົນ ສັບໆໄປເລີຍ. ບາງທີເຮົາໄປຕຳມັນຍັງຊິໝຸນເອງເນາະທຸກຄົນ. ສັບ ຕອນໃຫຍ່ໆເລີຍ. ເອີ ປາມຫັ້ນແຫຼະ ປາມຫັ້ນແລ້ວ ເອົາຕັ້ງໄວ້ຢູ່ເທິງຫັ້ນແຫຼະ. ຕອນນີ້ເຮົາກໍຈັກແລ້ວເລີຍເນາະທຸກຄົນ ເຮົາຊິເອົາໄປຕຳກັນເລີຍ. ນີ້ສາວໄຊກໍສັບປະມານນີ້ເນາະທຸກຄົນ ສັບຫຍາບໆ ດຽວເຮົາຊິເອົາໄປຕຳ ຍັງມັນຊິໝຸນເອງ. ຮ້ອນຂະໜາດທຸກຄົນເອີຍ ດຽວເຮົາຊິມາຕຳມາຕ້ອງກັນເລີຍເນາະ. ຕຳແລ້ວກໍຟ້າວກິນ ຟ້າວໄປແຕ່ເຮືອນນີ້ມັນຮ້ອນ ຟ້າວລົງແຕ່ເຮືອນນີ້ເນາະທຸກຄົນ. ເຮົາຊິໃສ່ໝາກເຜັດ ໃສ່ໝາກເຜັດເຍີະໆ. ສ່ຳອາບນ້ຳທຸກຄົນ ເບິ່ງຕອນນີ້ ສາວໄຊຮ້ອນມາກເລີຍ. ນີ້ເນາະທຸກຄົນ ເຮົາຊິໃສ່ຫົວກະທຽມເນາະ. ໝາກຂີດກິນກໍຮອດບໍ່ມີທຸກຄົນ ບໍ່ມີໝາກຂີດເລີຍ. ຕຳໄປຕາມມີເນາະທຸກຄົນ ດຽວເຮົາຈະມາເສີຜົງຊູລົດ ໃສ່ເຍີະໆເລີຍ. ໃສ່ເກືອ ແລ້ວກໍຕຳເລີຍຄ່ະທຸກຄົນ. ຳແຈ່ວແລ້ວເນາະທຸກຄົນ ເຮົາຊິເອົາໝາກຕອງລົງໄປເລີຍເນາະ. ໝາກຕອງທີ່ເຮົາຈັກໄວ້ເລີຍທຸກຄົນ ໃສ່ລົງໄປເລີຍ. ມັນຊິເປັນສີແດງເນາະທຸກຄົນ ມາໃໝ່. ດຽວເຮົາຊິມາເສີບປາແດກເນາະທຸກຄົນ ນີ້ ປາແດກພັນປີຂອງເຮົາ. ເສີບປາຮ້າລົງໄປເນາະທຸກຄົນ. ກໍໃສ່ເຂົ້າຂົ້ວເດີຄ່ະທຸກຄົນ. ສຽງກະປິ. ອັນນີ້ຄືເຂົ້າໂຄເນາະທຸກຄົນ ເຂົ້າໂຄທີ່ໂຄໄວ້. ທີ່ຈິງນະ ມັນຕ້ອງເສີນ້ຳຕານນຳເນາະທຸກຄົນ ແຕ່ວ່າສາວໄຊບໍ່ມີນ້ຳຕານ ກໍເລີຍບໍ່ໄດ້ເສີ ເສີເທົ່ານີ້. ຕຳໃຫ້ມັນເຂົ້າກັນ. ຮ້ອນໂພດທຸກຄົນເອີຍ ບໍ່ໄຫວ. ເຮົາມາໜີບເອົາໄວ້. ຮ້ອນໂພດເນາະທຸກຄົນ ບໍ່ໄຫວ. ແຕ່ຢາກສົ້ມໄປໜ້ອຍໜຶ່ງເນາະທຸກຄົນ ເພາະວ່າເຮົາບໍ່ມີນ້ຳຕານຊື່. ດຽວເຮົາຊິມາກິນທາງໃນມັນ. ຫວານ. ອັນທາງໃນມັນນະຫວານທຸກຄົນ. ອັນຂ້າງໃນສີຂາວນະຫວານ. ສາວໄຊຫາກໍຮູ້ວ່າທາງໃນມັນຫວານ ຄິດວ່າມັນສົ້ມ. ອັນທີ່ຈິງນະ ເປືອກມັນທາງນອກມັນສົ້ມ ແຕ່ຂ້າງໃນມັນຫວານ. ແຊບ. ສາວໄຊກືນກິນໜ່ວຍມັນເລີຍນະທຸກຄົນ. ກິນແລ້ວກໍກືນເລີຍ. ຊິມອີກ. ຕອນນີ້ຕຳໝາກຕອງຂອງເຮົາກໍແລ້ວເນາະທຸກຄົນ. ມາເດີ ກິນນຳກັນເດີ. ມາກິນນຳກັນທຸກຄົນ. ຕອນນີ້ຕຳໝາກຕອງຂອງເຮົາກໍແລ້ວແລ້ວເນາະທຸກຄົນ. ເປັນຕາແຊບຢູ່ບໍ່? ມາເດີ ກິນນຳກັນເດີ. ເສຍດາຍເນາະທຸກຄົນ ບໍ່ມີນ້ຳຕານໃສ່ ມັນຢາກສົ້ມໜ້ອຍໜຶ່ງ. ຖ້າໄດ້ກະປູໜ້າໃສ່ ແລ້ວກະຜັກສະແຍງໜ້າ ນ້ຳຕານ ໂຄດແຊບເລີຍທຸກຄົນ. ອັນນີ້ບໍ່ມີຫຍັງໃສ່ເລີຍ ແຕ່ກໍແຊບ. ດຽວສາວໄຊຂໍໂຕກ່ອນເດີທຸກຄົນເດີ ຂໍໄປຕາກພັດລົມກ່ອນຈັກໜ່ອຍ ຮ້ອນແຮງ. ບາຍບາຍທຸກຄົນ. ມາເບິ່ງໝູນ້ອຍກັນ. ອຸດ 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 ອຸດ. ອາກາດຮ້ອນອົບເອົ້າ ແລ້ວກະແດດເນາະທຸກຄົນ. ຕອນແລງອາດຊິມີພາຍຸຝົນຕົກກໍໄດ້ ເພາະວ່າອາກາດແນວນີ້ນະ ຝົນມັກຕົກ ອາກາດອົບເອົ້າ ຫຼືວ່າເຫັດຕາບອອກມາເນາະ. ບາຍບາຍທຸກຄົນຄ່ະ ໄວ້ພົບກັນຄລິບໜ້າເດີ ບາຍບາຍ.